ນາຍບ້ານເພິ່ນແລ້ວເດ້. ໄວບໍ່ ຈວດຈາດເລີຍເດ້ ເຈີບ່າວລາວນະ. ໄວຢູ່ ຄືບໍ່ເຫັນບ່າວລາວອະ. ພໍຢາກໃຫ້ FC ເພິ່ນຮັບຮູ້ນຳຫັ້ນນະ. ໃກ້ໆນີ້ໄດ໋ນ້ອງ. ໂອ້ຍ ນີ້ ນີ້ໂລດ ຫັນໜ້າໃສ່ກັນໂລດ. ອັນນີ້ເນາະ. ແມ່ນ ບໍ່ຕ້ອງໄປໄກເນາະ. ແມ່ນ. ຖືກໃຈບໍ່ແບບນີ້? ຫັ້ນແຫຼະ ຢູ່ໃກ້ໆກັນນີ້ແຫຼະ ມັນຈັ່ງສະດວກສະບາຍ. ໜຶ່ງມາຄືເວລາເຮົາຢາກໃສ່ນ້ຳໃສ່ໃນ ເຮົາກໍມາໃສ່ຢູ່ນີ້. ແມ່ນ. ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນແບບວ່າຊ່ອຍເຮົາແບບເປັນຂອງເຮົາສ່ວນໂຕແລ້ວກໍສາທຸຫັ້ນນະເນາະ. ຫ້ອງນ້ຳກໍມາຂໍເຂົ້ານຳນ້ອງນີ້ ໂດຍ ນະ. ນ້ຳກໍມາຂໍໃຊ້ນຳນ້ອງນີ້ ບາດນີ້. ໂອ້ ແຂງໄມ້ແຂງມືໃດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ. ມາເປີດຄລິບຢູ່ມຸມເກົ່າອີກແລ້ວພີ່ນ້ອງເອີຍເນາະ. ຕອນນີ້ກໍຍັງຢູ່ທີ່ເຮືອນນ້ອງກະແຕເພິ່ນຄືເກົ່າພີ່ນ້ອງເອີຍເນາະ. ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ກົດຕິດຕາມ ແລ້ວກໍເບິ່ງຄລິບຍາວໆໃຫ້ແດ່ເດີພີ່ນ້ອງເອີຍເນາະ. ກໍລ່າສຸດພີ່ນ້ອງເອີຍເນາະ ທາງບ່າວລາວນີ້ໄດ້ໄປສອບຖາມເບິ່ງດິນພີ່ນ້ອງເອີຍ ຄ່າວໆເນາະ ສອບຖາມເບິ່ງຄ່າວໆແຫຼະ ນຳນາຍບ້ານເພິ່ນເນາະ. ຫວ່າງໃດນີ້ເຫັນເພິ່ນເດ້ ເພາະວ່າເພິ່ນຢູ່ໃກ້ຫັ້ນນະ ເຮົາກໍເລີຍໄປຖາມຄ່າວໆເບິ່ງເນາະ. ກະໄດ້ຮູ້ລາຄາ ແລ້ວກະຢາກວ່າ ໂຫ ໜັກພໍສົມຄວນພີ່ນ້ອງເອີຍ ຢາກວ່າໜັກໜາພໍສົມຄວນ. ກະຍອມຮັບເນາະ ຄູ່ມື້ນີ້ຫຍັງມັນກະແພງ ມັນຂຶ້ນລາຄາເບິດ ມັນຂຶ້ນລາຄາເບິດພີ່ນ້ອງເອີຍ. ອັນນີ້ກະມີຜູ້ຫຼັກຜູ້ໃຫຍ່ເພິ່ນກະໃຫ້ຄວາມສົນໃຈມາຢູ່ເນາະ ເພິ່ນກະຢາກຊ່ອຍຫັ້ນນະ ຢາກຊ່ອຍທາງນ້ອງໂອຍເພິ່ນນີ້ແຫຼະ ໃຫ້ມີດິນ ມີທີ່ມີທາງເປັນຂອງເຈົ້າຂອງຫັ້ນນະ ແບບວ່າເປັນສ່ວນໂຕຫັ້ນແຫຼະພີ່ນ້ອງເນາະ. ແຕ່ຖ້ານ້ອງຊິມີໄດ້ນີ້ກະຕ້ອງເພິ່ງຜູ້ຫຼັກຜູ້ໃຫຍ່ FC ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ນ້ອງຈັ່ງຊິມີບ່ອນຢູ່ບ່ອນເຊົາຫັ້ນນະ ເພິ່ງພາບາລະມີຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ຄັນຜູ້ຫຼັກຜູ້ໃຫຍ່ບໍ່ຊ່ອຍ ນ້ອງກະບໍ່ມີຄືເກົ່າຫັ້ນແຫຼະເນາະ. ລຳພັງເຮົາກະຊ່ອຍຫຍັງບໍ່ໄດ້ດອກ ມີແຕ່ຊ່ອຍເປັນກະບອກສຽງຫັ້ນແຫຼະ ເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ແລ້ວເຮົາກະໄປຖາມທາງນາຍບ້ານເພິ່ນຄ່າວໆເນາະ ເນື້ອທີ່ກະ 10 ຄູນ 20 ວ່າຊັ້ນ 10 ຄູນ 20 ໄດ໋ພີ່ນ້ອງເອີຍ. ທຳເລນີ້ເໝາະເຈາະຂະໜາດເລີຍ ໃກ້ໆກັນນີ້ແຫຼະ ຕໍ່ກັນເລີຍ ຕໍ່ກັນກັບດິນນ້ອງກະແຕເພິ່ນນີ້ແຫຼະເນາະ ຕໍ່ໆກັນ. ຈັກໜ້ອຍບັດຊິວ່າ ບ່າວລາວຄືໂພດແທ້ ຂ້ອຍນັ່ງຢູ່ນີ້ກໍບໍ່ທັກບໍ່ທາຍຂ້ອຍເລີຍ ບັດຊິວ່າ. ອ້າວ ສະບາຍດີບ່າວແສນ. ສະບາຍດີ. ໂດຍ ສະບາຍດີ. ມື້ນີ້ເພິ່ນມາຄ່ຳມາມືດພີ່ນ້ອງເອີຍເນາະ. ມາຜູ້ດຽວອີກ. ມາຜູ້ດຽວພີ່ນ້ອງເອີຍ. ບໍ່ຢ້ານບໍ່ ມາຜູ້ດຽວໄປຜູ້ດຽວ ບໍ່ເຫງົາບໍ່? ກໍເຫງົາຢູ່. ເຫງົາຢູ່ ແຕ່ເກົ່າເຄີຍໄປແບບເປັນທີມຫັ້ນນະ ພີ່ນ້ອງເອີຍ. ກັບມາຄ່ຳແດ່ມື້ນີ້. ມື້ນີ້ບັດເດີນລຸຍດ່ຽວ. ແມ່ນ ກຳລັງອອກມາແຕ່ບ້ານແຫຼະນະ. ມີວຽກຢູ່ເຮືອນແດ່ ກໍເລີຍອອກມາຄ່ຳແດ່. ໂດຍ ອອກມາຄ່ຳເນາະ. ໃຄແຕ່ ບໍ່ໄດ້ໄປທາງໃດດອກ ກໍມານີ້ແຫຼະ. ໃຄແຕ່ມັນບໍ່ໄກເນາະ ບ່າວແສນເນາະ. ແມ່ນ. ທາງໄປທາງມາກໍສະດວກແດ່. ແມ່ນ. ຄັນວ່າອອກໄປທາງນອກທາງໄກນີ້ ແບບທາງມັນເປັນບໍ່ເປັນຂຸມ ມັນກໍຍາກພີ່ນ້ອງເອີຍ. ອັນນີ້ ທາງແບບໝຸ່ນປ່າໝຸ່ນ ແມ່ນ ໂອ້ ກໍບໍ່ກ້າຄືກັນໄດ໋. ໂດຍ ອັນນີ້ອອກໄປວິດນີ້ຮອດທາງດຳແລ້ວກໍຢຽບຕືດແລ້ວເນາະ. ທາງກໍພໍໄປພໍມາພີ່ນ້ອງ ແມ່ນ ສະດວກສະບາຍຢູ່. ໂດຍ ມື້ນີ້ມາແຈ້ງຂ່າວດີເພິ່ນບໍ່? ມາແຈ້ງຂ່າວດີນ້ອງບໍ່ ຫຼືວ່າຈັ່ງໃດ? ບໍ່ມີຫຍັງເດີມື້ນີ້ເດີ. ດຽວ ແຕ່ມາຖາມມາໄຖ່ນ້ອງເພິ່ນນີ້ແຫຼະ. ອໍ ມາຫຼິ້ນນຳນ້ອງເພິ່ນຊື່ໆ. ໂດຍ ໂດຍ ໂດຍ. ເນາະ ກໍບໍ່ມີຫຍັງ. ອໍ ນຶກວ່າ ຕັ້ງແຕ່ມື້ອັນນັ້ນແຫຼະ ມາຕັ້ງແຕ່ມື້ຫາໂທລະສັບມາໃຫ້. ເອົາໂທລະສັບມາໃຫ້. ໂດຍ ແລ້ວກໍບໍ່ໄດ້ເຂົ້າມາເລີຍນະ. ເປັນຈັ່ງໃດດຽວນີ້ ຄືບໍ່ຄ່ອຍເຫັນລົງຄລິບບ່າວແສນນີ້ ຈັ່ງໃດ? ບໍ່ ເປັນແນວໃດ ຢູ່ໂຕແຫຼະບໍ່ ຫຼືວ່າແນວໃດ? ມັນເລີ່ມ ມັນຈັ່ງໃດບໍ່ພີ່ນ້ອງເອີຍເນາະ. ມັນຟືດໆບໍ່? ມັນຟືດໆຈັ່ງໃດເນາະ. ອໍ ເລີ່ມຟືດໆ. ລົງໄປ ລົງຫຍັງກໍບໍ່ຄ່ອຍມີຄົນເບິ່ງປານໃດ. ອໍ ມັນກໍຢາກຟືດແດ່ເນາະ. ແມ່ນ ບໍ່ວ່າໃຜພີ່ນ້ອງເອີຍເນາະ ບ່າວລາວຄືກັນ. ການທີ່ເຮົາໄປຖ່າຍຄລິບ ກໍຄັນລົງໄປແລ້ວມັນກໍບໍ່ມີຜູ້ເບິ່ງຜູ້ຊົມ ມັນກໍ ໂອ້ຍ ທໍ້ກໍແມ່ນໄດ໋ພີ່ນ້ອງເອີຍ ບໍ່ຈັກແນວຊິຖ່າຍແດ່ໄດ໋. ມັນກໍຊິ ອາການຕົວນັ້ນມັນກໍຊິມາເອງດອກພີ່ນ້ອງເອີຍເນາະ. ແມ່ນໆ ສຳລັບຊ່ວງນີ້ວ່າຂ່າວເລື່ອງອັນການປິດຊ່ອງກໍຫຼາຍຢູ່ເດ້. ແມ່ນບໍ່? ເລື່ອງນີ້ນະ ໂອ້ ຈັ່ງວ່າຈັກຊິເປັນແນວໃດພຸ້ນນີ້. ເພາະວ່າທີ່ຜ່ານມາບໍ່ຮູ້ເຮົາໄປຖ່າຍໄປສັງມາແດ່ເນາະ. ບັດນີ້ມັນກຳລັງມາຕວດສອບນຳຫຼັງເດ້ ເຮົາຍັງບໍ່ຮູ້ແມ່ນບໍ່ແຫຼະ ກໍຟັງເບິ່ງຫັ້ນແຫຼະ. ຂະໜາດຊ່ອງໃຫຍ່ໆຍັງໂດນເນາະ. ເອີ ຍັງກໍຖືວ່າມີຄວາມສ່ຽງຢູ່ເດ້ ເຮົາກໍລຸ້ນໄປ ແຕ່ວ່າເຮົາກໍຍັງເວົ້າບໍ່ໄດ້ວ່າມັນຊິຖືກຫຼືບໍ່ຖືກ ແຕ່ວ່າກໍລຸ້ນເບິ່ງຫັ້ນນະ. ໂອ້ ແຕ່ວ່າເຮົາກໍພະຍາຍາມລະວັງ ເຂົາວ່າລະວັງແຫຼະ ໃຜກໍໄດ້. ແມ່ນ ມີແຕ່ລະວັງຫັ້ນແຫຼະ ແຕ່ນີ້ຕໍ່ໄປກໍລະວັງ. ເອີ ເຮົາຮູ້ແລ້ວເດ້ເນາະ. ແມ່ນ ທີ່ຜ່ານມານີ້ ອັນນີ້ບ່າວລາວກໍບໍ່ຮູ້ຄືກັນເດີ. ສ່ວນຫຼາຍກໍເລື່ອງອັນເດັກນ້ອຍແຫຼະ. ອໍ ເພິ່ນຊິເຄັ່ງຄັດອີ່ຫຼີຕົວນີ້. ທີ່ຜ່ານມາກໍບໍ່ຮູ້ໄດ໋ ເພາະເຮົາຖ່າຍຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ. ມັນລວມກັນເນາະ. ແມ່ນ ຄົນໄປກັນໄປ ແມ່ນ ເຮົາກໍບໍ່ຮູ້ວ່າຫຍັງເປັນຫຍັງ. ບໍ່ຮູ້ອີກ. ເອີ ບາງທີເຮົາໄປຖ່າຍຄລິບສັ້ນໆລົງນະກໍມີຫັ້ນນະ. ບາງທີເຮົາກໍບໍ່ຮູ້ວ່າເພິ່ນຊິຈັບຈຸດຕົວໃດບໍ່ລະເນາະ. ແມ່ນໆ ໂອ້ ຍັງວ່າ ໂອ້ ແບບສ່ຽງຢູ່ພີ່ນ້ອງ. ໂດຍ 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 ຈັ່ງໃດກໍສູ້ໆເນາະ ສູ້ໄປນຳກັນເດີ. ໂດຍ ສູ້ໄປນຳກັນເນາະ. ໂດຍ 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 ພີ່ນ້ອງເອີຍ ມີຂ່າວດີມາແຈ້ງນ້ອງເພິ່ນບໍ່ມື້ນີ້? ດີ ຂ່າວດີພີ່ນ້ອງ ຂ່າວດີເນາະ. ແມ່ນ ມີຂ່າວດີມາແຈ້ງເພິ່ນ ແຈ້ງນ້ອງເພິ່ນ ແລ້ວກໍຂ່າວດີມາແຈ້ງ FC ນຳຄືກັນ. ໂອ້ ນະ FC ນ້ອງໂອຍໃດ໋ ມາແຈ້ງ FC ນ້ອງໂອຍ. ດີໃຈເພິ່ນແລ້ວເນາະ. ແມ່ນ ມີຂ່າວດີຫຍັງເດ້? ຂ່າວດີເລື່ອງບ່ອນຢູ່ບ່ອນເຊົານ້ອງເພິ່ນນີ້ແຫຼະເນາະ. ໂອ້ ດີໃຈນຳ ດີໃຈນຳ. ໂດຍ ໂດຍ ຄືວ່າໄດ້ກໍເຫັນຫຼາຍທ່ານ FC ເພິ່ນກໍຢາກໃຫ້ພີ່ນ້ອງເພິ່ນມີຢູ່. ແມ່ນ ເດີນທາງນະ. ແມ່ນ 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 ເຫັນເພິ່ນຄອມເມັນມາຫຼາຍຢູ່. ໂດຍ ຊ່ອຍນ້ອງເດີ ຈັ່ງຊັ້ນຈັ່ງຊີ້ເນາະ. ບໍ່ແຈ້ງເຂົາວ່າເຮົາກໍຍັງບໍ່ມີງົບຊີ້ນະ ເຮົາກໍ ແມ່ນ ຈັກຊິວ່າແນວໃດເນາະ. ໂດຍ ກໍເອົາແບບວ່າສຸດຄວາມສາມາດເຮົາເນາະ ບ່າວແສນເນາະ. ແມ່ນ ສຸດຄວາມສາມາດເຮົາຫັ້ນແຫຼະ. ເຮົາກໍຢາກໃຫ້ມີຢູ່ ແຕ່ວ່າກໍອີງຕາມ ກໍຂຶ້ນກັບຜູ້ຫຼັກຜູ້ໃຫຍ່ຄືເກົ່າຢູ່. ແມ່ນ ແມ່ນ ແມ່ນ. ແຕ່ທ່ານເພິ່ນກໍ ເອີ ຊ່ອຍເພິ່ນແດ່ບ່າວແສນເນາະ ກໍ ໂດຍ ເອີ ກໍ ຊ່ອຍສ່ຳຊ່ອຍໄດ້ຫັ້ນແຫຼະ ຊ່ອຍສ່ຳຊ່ອຍໄດ້ ຊ່ອຍກັບຜູ້ໃຫຍ່ມາຊ່ອຍຄືເກົ່າ. ແມ່ນ ກໍຢຸດຢູ່ນຳຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນ ແມ່ນ ກໍເບິ່ງກັນໄປແລ້ວ ເພິ່ນທາງໃດ ເຂົ້າມາທາງໃດກໍດີໃຈນຳເພິ່ນ. ໂດຍ ທາງໃດມາທາງໃດ ເນາະ ດີໃຈນຳ ເພິ່ນ ເຮົາກໍມາຍິນດີນຳເພິ່ນ. ໂດຍ ໂດຍ ນະ ອັນນີ້ກໍສົມທົບກັນຫັ້ນແຫຼະ ພີ່ນ້ອງເອີຍເນາະ ສົມທົບກັນ ແຕ່ທາງບ່າວແສນກໍຍັງບໍ່ຮູ້ດອກເນາະ ຍັງບໍ່ຮູ້. ຍັງບໍ່ທັນມີ ວ່າແສນນະ ຖ້າມີກໍ ກໍດີພີ່ນ້ອງເນາະ. ໂດຍ ກໍຊິມີຢູ່ຕິເນາະ ກໍຊິມີຢູ່ຕິ ຜູ້ລະຫ້າລະ 10 ພີ່ນ້ອງເອີຍເນາະ. ໂດຍ ໂດຍ ໂອເຄເນາະ ໂດຍ ໂດຍ ຊິເມືອແລ້ວບໍ່ ຫຼືວ່າຈັ່ງໃດບາດນີ້? ຊິກັບແລ້ວບາດນີ້ເນາະ. ຊາບ່າວລາວບໍ່ໄດ້ເດ້ ເພາະວ່າບ້ານໃກ້ກັນເດ້ ຈັ່ງນັ້ນຈືດໄປນີ້ກໍແລ້ວ ຮອດແລ້ວເດ້ນີ້. ໃກ້ຢູ່ ຢູ່ໃກ້ໆນີ້ບໍ່ເຈົ້ານະ? ແມ່ນ ວ່າບໍ່ໃກ້ກໍ 3 ຫຼັກ ພີ່ນ້ອງເອີຍ ແຕ່ນີ້ໄປນີ້ກໍ 3 ຫຼັກ. ແຕ່ວ່າຢູ່ບ້ານດຽວກັນ ກໍບ້ານດຽວກັນ ແຕ່ວ່າ 3 ຫຼັກອອກໄປນີ້ນະ. ໂອເຄ ພີ່ນ້ອງເອີຍເນາະ ໂດຍ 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 ສູ້ຕໍ່ໄປເນາະ. ໂດຍ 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 ສະບາຍດີເຈົ້າ. ໂອເຄ ພີ່ນ້ອງເອີຍ ແມ່ນໆ. ເກັບໄປຄົບໃຊ່ໄດ໋ທາງນັ້ນ. ມືດເດ້ ພີ່ນ້ອງເອີຍ ມືດແລ້ວວາບໆເຂົ້າໂລດເດ້. ເດ້ນີ້ ເລີ່ມຊິໄດ້ເປີດແຟລຊແລ້ວເດ້ ຖ່າຍຄລິບນີ້ກໍດີ. ໂອ້ຍ ທຸ່ມໜຶ່ງຢູ່ເນາະ. ພຸ້ນ ພີ່ນ້ອງເອີຍເນາະ ໄປ ເຂົ້າໄປຫາທາງນ້ອງໂອ້ຍເພິ່ນເນາະ. ໂທ້ ທາງໜ້າໃຕ້ໄຟແຫຼະຂຸດ. ໂທ້ ນ້ອງເຂີຍເພິ່ນບໍ່ຫັ້ນນະ? ໃຜອັນນີ້? ສະບາຍດີ. ໂດຍ ໂດຍ ສະບາຍດີ. ເຮັດຫຍັງອັນນີ້ນ້ອງໂອ້ຍ? ຮະ ຄຸຍສາວຊັ້ນບໍ່? ໂອ້ຍ ແຊັດຂໍ້ຄວາມສຽງ. ນ້ອງໂອ້ຍອ່ານພິມໄດ້ຢູ່ບໍ່? ບໍ່. ເວລາອ່ານ ສົມມຸດວ່າມີໝູ່ຄູ່ ຫຼືວ່າ FC ເພິ່ນຂຽນມານີ້ ອ່ານອອກບໍ່? ມີແຕ່ຟັງຂໍ້ຄວາມສຽງຢ່າງດຽວ. ຄັນເພິ່ນຂຽນມາກໍໃຫ້ຜູ້ນັ້ນອ່ານ. ໂດຍ ໂດຍ ເອີ ຕຽງນີ້ມາແຕ່ໃສນີ້? ເອີ ອອກແຕ່ຫັ້ນເນາະ. ອອກແຕ່ນີ້. ນັ່ງຢູ່ໃສເນາະບາດນີ້ເນາະ ຊິເວົ້າກັບນ້ອງໂອ້ຍເພິ່ນນີ້ນະ. ອັນນີ້ຊິໄປຂຸດອັນນັ້ນກ່ອນບໍ່ ຫຼືດຽວເວົ້າອັນນີ້ເຮົາກ່ອນເນາະ ຈັ່ງໄປຂຸດ. ໂດຍ ໂດຍ ເວົ້າວຽກເຮົາກ່ອນ. ບາງທີນີ້ ທາງບ່າວລາວນີ້ ເຫຼື້ອມຕາແດ່ຈັກໜ້ອຍເດີ. ທາງບ່າວລາວນີ້ໄປສອບຖາມທາງ ໄປຖາມເພິ່ນແລ້ວໃດນີ້ ກັບເມຍເພິ່ນ ເລື່ອງດິນເລື່ອງດອນນ້ອງຫັ້ນແຫຼະ. ເພາະວ່າ FC ບາງຄົນເພິ່ນກໍຢາກໃຫ້ນ້ອງເພິ່ນໄດ້ ແລ້ວກໍບາງຄົນກໍຢາກໃຫ້ມາປຸກໃນນີ້ຫັ້ນນະ. ແຕ່ວ່າທາງຄວາມຄິດຂອງບ່າວລາວນີ້ວ່າ ເຮົາຊິມາປຸກໃນນີ້ກໍແມ່ນຢູ່ ບັດເລື່ອງຂອງອະນາຄົດຫັ້ນນະ ເພື່ອອະນາຄົດ ນ້ອງໂອ້ຍ ເພື່ອອະນາຄົດ ເພື່ອໄວ້ອະນາຄົດ. ເຮົາ ຮົາມອງບໍ່ເຫັນອະນາຄົດຫັ້ນນະ ຢ້ານແບບວ່າເຮົາມີປາກມີສຽງກັນ ບໍ່ຖືກບໍ່ຕ້ອງກັນແບບນີ້ຫັ້ນນະ ກໍເລີຍມີເປັນທີ່ທາງຂອງໃຜຂອງມັນນະ ດີທີ່ສຸດແລ້ວແບບນີ້ຫັ້ນນະ ເນາະ. ແມ່ນເລີຍ. ເອົ້າ ໃຜອັນນີ້ນ້ອງໂອ້ຍ? ແມ່ເຂົາບອກຢູ່. ອໍ ມີຂ່າວດີ ນ້ອງແຕຊິມີນ້ອງ. ເອົາໃດ ໆ ແມ່ນນະ. ຂ່າວດີ ເອົາບໍ່ ໂຊລາເຊວຊິເອົາລົງມາໃຫ້. ບໍ່ ຂ່າວດີ ນ້ອງໂອ້ຍຊິມີຫຼານເດ້. ບໍ່ແມ່ນນາ. ຊິມີຫຼານອີກຄົນ. ຊິຈົກຫຍັງເດ້ ນ້ອງກໍຂີ່ຖີດໄປຖີດມາ. ຈົກສາຍຊາດແບັດ. ບໍ່. ຊິເຕີມແບັດກ່ອນ ຊິເຕີມແບັດກ່ອນ. ເອີຍ ຊິເຕີມແບັດ ແບັດຢາກເບິດ. ເນື້ອທີ່ດິນນະ 10 ຄູນ 20 ນ້ອງໂອ້ຍ 10 ຄູນ 20 ເດີພີ່ນ້ອງເອີຍ. ແຕ່ເຮົາກໍຍັງບໍ່ທັນໄດ້ຮູ້ລາຄາຈະແຈ້ງເນາະ ເພາະວ່າຍັງບໍ່ໄດ້ຕໍ່ລອງເພິ່ນເນາະ. 10 ແມັດຄູນ 20 ແມັດບໍ່? ແມ່ນ 10 ຄູນ 20 ແມັດ ບໍ່ທັນໄດ້ຕໍ່ລອງລາຄາເພິ່ນ ແຕ່ວ່າເພິ່ນຮ້ອງມາຄ່າວໆແລ້ວ. ດຽວນີ້ອີ່ຫຍັງມັນກໍແພງພີ່ນ້ອງ. ແມ່ນຫັ້ນແຫຼະ. ແຕ່ເກົ່ານີ້ທີ່ດິນນີ້ມັນກໍແຄ່ 2-3 ໝື່ນນີ້ມັນກໍພໍຢູ່ແລ້ວຫັ້ນນະ. ດຽວນີ້ມັນບໍ່ໄດ້. ນ້ອງໂອ້ຍຄິດວ່າເທົ່າໃດ ປະມານເທົ່າໃດດຽວນີ້? ຈັກ ໃບ້ເພິ່ນເບິ່ງ. ເອີ ລອງໃບ້ເບິ່ງດູ. 10 ຄູນ 20. ແມ່ນ ລາຄາປະມານເທົ່າໃດນ້ອງຄິດວ່າ? 10 ຄູນ 20 ບໍ່? ແມ່ນ. ດຽວພາເອົາໃຫ້ລຸງເວົ້າກ່ອນ. ຢູ່ວັງເກົ່ານະ ຈັກແມັດກໍແຕ່? ບໍ່ຮອດດອກ ອັນນະ 10 ຄູນ 20. 15 ຄູນ 10. ດິນບ່ອນເກົ່າຫັ້ນໃດ. ແມ່ນ. ເອີ ແກະໂພດ. 15 ຄູນ 10. ປະມານ ເອົາລອງແບບເດົາເບິ່ງເນາະ. ແມ່ນ. ບ່າວລາວ ເຈົ້າກໍຕ້ອງມີຂໍ້ຕິ ບ່າວລາວ ມີຂໍ້ແມ່ຕິ. ເດົາຖືກເລີຍ ອ້າຍຊິຊື້ໃຫ້ ເດົາບໍ່ຖືກ ອ້າຍບໍ່ຊື້ໃຫ້ ມານີ້. ໂອ້ຍ ມັນບໍ່ສຸດນຳບ່າວລາວໄດ ສຸດນຳຜູ້ຫຼັກຜູ້ໃຫຍ່. ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວລາວບໍ່ກ້າເວົ້າໄດ້ແບບນັ້ນໄດ. ເຮົາຄິດວ່ານະ ຫຼັກຫ້າ ໄປ. ເອີ ແມ່ນ ຫຼັກຫ້າ. ຫົກໄປ. ຫຼັກຫ້າ. 65. 65. ອື 65. ບໍ່ຮອດນະ. ບໍ່ ຕ້ອງ ຫຼັກຫ້າລົງມາ. ຕ້ອງເດົາແບບຄຳດຽວເລີຍໄໝ? ເອົາ ປະມານຫ້າ. ປະມານຫ້າ. ແມ່ນ. ນ້ອງໂອ້ຍກໍ ຫົກ ຫົກ. ເອີ ນ້ອງແຕວ່າຫົກ ນ້ອງບອຍວ່າສີ່ຫ້າ. ອ່ະ ຫົວນ້ອງເຂີຍວ່າສີ່ຫ້າ ຫົວລຸງວ່າຫ້າ ຫົວນ້ອງສາວວ່າຫົກ. ກໍເລີຍດູນະບັດ. ໂອ້ ແຕ່ມີຜູ້ຖືກໄດ໋ ມີຜູ້ຖືກໄດ໋. ໄປເດ້. ສາມຄົນນີ້ມີຜູ້ຖືກ. ເດົາ ເດົາ. ສາມພີ່ນ້ອງນີ້ມີຜູ້ໜຶ່ງ ຜູ້ໃດຜູ້ໜຶ່ງຖືກ. ບອກ ບອກ. ສີ່ຫ້າ ຫ້າຫົກ. ຜູ້ຍິງຖືກ. ຜູ້ຍິງມີຜູ້ດຽວ. ຜູ້ຍິງມີຜູ້ດຽວ. ເນາະ. ເພິ່ນເວົ້າຄ່າວໆນະ 60,000 ພີ່ນ້ອງເອີຍ. ແຕ່ເພື່ອເຮົາຕໍ່ເນາະ. ເພື່ອຕໍ່ເດ້ນີ້ນະ ເວົ້າ ທີ່ເວົ້ານີ້ ບ່າວລາວເພິ່ນໄດ້ຕໍ່ ເພິ່ນເອີ້ນເພື່ອຕໍ່ໄວ້. ມາ ບ່າວແຊນໄດ້ຫຍັງມາໃຫ້ກິນຫັ້ນນະ? ເຝີ ເຝີ. ເຝີ. ຕົ້ມແມ່ ຕົ້ມແມ່. ຕົ້ມ ຕົ້ມຮຽບຮ້ອຍແລ້ວ. ຮະ? ຕົ້ມຮຽບຮ້ອຍແລ້ວ. ອໍ ຕົ້ມຮຽບຮ້ອຍແລ້ວ. ແມ່ນ. ມີແຕ່ມາກິນເລີຍ. ແມ່ນ. ເອີ ໂອ້ຍ ເຮັດສຳເລັດມາໃຫ້ເລີຍ. ສຸດຍອດ ບ່າວແຊນນີ້ກໍດີເນາະ ມາໃຫ້ນ້ອງໃຫ້ນຸ່ງກິນ. ພີ່ນ້ອງເອີຍເນາະ ອັນນີ້ກໍພິຈາລະນາເອົາເດີເນາະ ພິຈາລະນາຊ່ອຍນ້ອງໂອຍເພິ່ນໄດ້ FC ຜູ້ຫຼັກຜູ້ໃຫຍ່. ນ້ອງໂອຍກໍຢ່າເຮັດໃຫ້ເພິ່ນຜິດຫວັງເດີ. ໂດຍ. ຖ້າເພິ່ນ ບໍ່ເລົ່າວ່າຊິດີ ຊິພາເອົາເມຍ. ຢາກໄດ້ເມຍແຫຼະຊະບໍ່ດຽວນີ້? ແມ່ນ ມີຄົນຕິດຕໍ່ໃນໂທລະສັບເພິ່ນຫຼາຍແລ້ວໃດ໋. ເອີ ມີ FC ຕິດຕໍ່ມາຫຼາຍແລ້ວ. ຢ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງ ຖ້າວ່າເພິ່ນຊ່ອຍເຮົາເຂົ້າມາແລ້ວຫັ້ນນະ. ໂດຍ ໂດຍ. ເນາະ ກໍຄືທາງບ່າວລາວເວົ້າຫັ້ນແຫຼະ. ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເພິ່ນເອັນດູເຮົາ ແລ້ວກໍຢ່າເຮັດໃຫ້ເພິ່ນຜິດຫວັງ. ເຮົາກໍເຮັດໃຫ້ໄດ້ໃນສິ່ງທີ່ເພິ່ນຢາກເຫັນເຮົາປ່ຽນແປງຫັ້ນແຫຼະ. ໂດຍ ໂດຍ. ໂຊກດີ ໂຊກດີ. ເດີນທາງປອດໄພເດີ. ຢ່າແລ່ນໄວ້ໄດ໋. ໂດຍ ສະບາຍດີ. ແຕ່ວ່າ ໂດຍ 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 ແຕ່ວ່າດິນນະບໍ່ທັນໄດ້ເຫັນດອກພີ່ນ້ອງເອີຍ ຍັງບໍ່ທັນຖ່າຍໃຫ້ເບິ່ງຊ້ຳ ບໍ່ທັນໄດ້ເຫັນ. ດຽວຊິໄປບອກ ດຽວຊິໄປຖ່າຍໃຫ້ FC ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນເບິ່ງອີກເທື່ອໜຶ່ງ ວ່າຢູ່ບ່ອນໃດໝ່ອງໃດ. ໂດຍ ແຕ່ກໍຢູ່ນີ້ແຫຼະນີ້ ທາງໜ້ານີ້ແຫຼະ ປິ່ນໜ້າໃສ່ກັນຢູ່ກັບນ້ອງນີ້. ແມ່ນແທ້ມັນເປັນເຮືອນສາວເທິງນີ້ຕິ? ແມ່ນ ນີ້ແຫຼະ ຢູ່ນີ້ໂລດ. ເອີ ດິນເພິ່ນເບິດແຖວນີ້ເນາະ. ແມ່ນ ຢູ່ນີ້ໂລດແຫຼະ ຕໍ່ກັນຢູ່ນີ້ແຫຼະ. ຢູ່ໃກ້ກັນ. ອ້າຍນ້ອງຊຸມເຈົ້າບໍ່ຕ້ອງໄປທາງໃດດອກ ຢູ່ກ້ອນກັນຢູ່ນີ້ແຫຼະ. ບາດນີ້ເຮົາກະ ຄັນເຮົາໄດ້ດິນໄດ້ດອນແລ້ວກະ ໂອ້ ສ່ຳໄດ້ຂຶ້ນສະຫວັນແລ້ວພີ່ນ້ອງເອີຍ ເນາະ. ແມ່ນ. ໄດ້ທີ່ໄດ້ທາງເປັນຂອງເຈົ້າຂອງແລ້ວກະບໍ່ຂໍຫຼາຍພີ່ນ້ອງເອີຍ. ນີ້ກະຕຸປະຕອບສ່ຳໃຈແກ້ວນີ້ ພໍໃຫ້ນ້ອງໂອຍໄດ້ຫຼົບໄດ້ຊົນໄດ້ນອນ. ພໍດີ ໄຟໂຊລາເຊວດວງໜຶ່ງ. ແມ່ນ. ພໍດີຄັກເນາະນ້ອງໂອຍເນາະ. ແມ່ນ ພໍດີຄັກແລ້ວຈັ່ງນີ້. ແມ່ນ ບໍ່ຕ້ອງຮຽກຮ້ອງຫຍັງ ບາດເຮົາກໍຫາກິນຊ່ວຍເຫຼືອເຈົ້າຂອງໄປບາດນີ້ ຄ່ອຍເຮັດຄ່ອຍຫາ ຄ່ອຍສ້າງໄປ. ໂດຍ. ຊິພາກັນຂຸດດິນອີກບໍ່ນີ້ ຫຼືວ່າຈັ່ງໃດ? ຊິພັກຜ່ອນແລ້ວ. ເອີ ພັກຜ່ອນກໍໄດ້ ເພາະວ່າມື້ອື່ນເຮົາຊິໄດ້ລຸຍງານເດ້. ໄປໄຖນາຊະບໍ່ລາວເດ້. ແມ່ນ ຄືບ່າວລາວເວົ້າຫັ້ນແຫຼະ ມື້ອື່ນຊິມາຮັບແຕ່ 6 ໂມງພຸ້ນເດ້. ໂດຍ ໂດຍ. ຮັບເມືອເຮືອນກ່ອນແຫຼະ ເພາະວ່າຂັບເປັນຕິລົດໄຖນະ ສີ່ເກຍເດ້. ຮະ? ສີ່ເກຍເດ້. ຍັງ ລົດໄຖຍັງສີ່ເກຍ? ລົດຫັ້ນແຫຼະ. ເອົ້າ ເກຍຖອຍ. ເກຍໜຶ່ງ ເກຍສອງ ເກຍສາມ. ແມ່ນ ກໍສີ່ເກຍຫັ້ນນະ. ເຄີຍຂັບຢູ່ຕິ? ຂັບເປັນ. ເອີ ປ່ຽນແຕ່ເຫຼັກຜູ້ດຽວກໍໄດ້. ຮະ? ປ່ຽນແຕ່ເຫຼັກຜູ້ດຽວກໍໄດ້. ອໍ ປ່ຽນແຕ່ເຫຼັກແລ້ວຜູ້ດຽວໂລດ ຍ່ອງເລີຍ. ໂອ້ຍ ມື້ນີ້ເອົາຫຍັງເນາະໄປອັດສີດນ້ອງໂອຍເນາະ. M100 ຈັກ 300 ບໍ່? ເອີ ພໍໄຫວ. ພໍໄຫວເນາະ. ອັດສີດຈັກ 300 ບໍ່ມື້ອື່ນນີ້? 150 ຍັງບໍ່ຢູ່ໄດ້ ຈັກ 300 ພຸ້ນແຫຼະ. ແມ່ນ. 300 ນີ້ເຈົ້າວ່າຢຽບ 80 ຜູ້ບໍ່ຈັກພີ່ນ້ອງເອີຍ. ກະຝາກແດ່ເດີຜູ້ຫຼັກຜູ້ໃຫຍ່ເນາະ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍດີເນາະ ຝາກເປັນກຳລັງໃຈໃຫ້ແດ່ ແລະກະຝາກປະສານຝັນໃຫ້ນ້ອງເພິ່ນເປັນຈິງແດ່ເດີພີ່ນ້ອງເອີຍເນາະ ໃຫ້ຄວາມຝັນນ້ອງເພິ່ນເປັນຈິງແດ່ ໃຫ້ໄດ້ມີທີ່ມີທາງ ກໍຄືບ່າວລາວເວົ້າໃນຄລິບຫັ້ນແຫຼະ ຖ້າວ່າຊື້ທີ່ນີ້ ຊື້ທີ່ຕອນນີ້ນີ້ ຊິບໍ່ໄດ້ມີແຕ່ຊື່ນ້ອງໂອຍ ຈຳໄດ້ຕິ? ໂດຍ. ຕົວນີ້ບໍ່ມີບັນຫາເນາະ. ແມ່ນ. ບໍ່ມີບັນຫາ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍເຜື່ອໄວ້ຫັ້ນນະ ເຜື່ອໄວ້ ເລື່ອງອະນາຄົດນີ້ມັນມອງກັນບໍ່ເຫັນ ແລ້ວເຮົາກໍຄືຢາກໃຫ້ມີແຕ່ສິ່ງດີໆຫັ້ນແຫຼະ ທີ່ເກີດຂຶ້ນຫັ້ນນະ ບໍ່ຢາກມີສິ່ງບໍ່ດີເຂົ້າມາແຊກແຊງ ຫຼືວ່າເຂົ້າມາເຈືອປົນຫັ້ນແຫຼະ. ເຮັດຫຍັງກໍຕາມແຕ່ກັນໄວ້ແຫຼະດີພີ່ນ້ອງເອີຍ. ມື້ນີ້ຊິໄດ້ຫຍັງກິນແລງນີ້? ຫຶ? ໂອ້ຍ ປີ້ງປານິນເນາະ. ປານິນ. ເອົາປານິນມາແຕ່ໃສຫັ້ນນະ? ເອົາຊິລົງໄປຊື້ແລ້ວ. ໂອ້ ກິນປີ້ງປານິນ. ອັນນີ້ກໍຊິເປັນຄືນທີສອງແລ້ວທີ່ນ້ອງເພິ່ນມານອນຢູ່ເຮືອນນັ້ນ ນ້ອງສາວເພິ່ນ ນ້ອງເຂີຍເພິ່ນ ພີ່ນ້ອງເອີຍ. ກະແນວໃດ ໄດ້ຍິນຂ່າວສ່ຳນີ້ກະເລີ່ມມີຄວາມຫວັງແລ້ວເນາະ ນ້ອງໂອຍເນາະ. ໂດຍ. ກະດີໃຈແຫຼະ ເລີ່ມມີຄວາມຫວັງແລ້ວ. ບາດນີ້ກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນ. ອັນນີ້ກະຄືທາງບ່າວລາວຕອນນີ້ກະຍັງບໍ່ທັນໄດ້ມີໃດນ້ອງໂອຍ ຍັງບໍ່ທັນໄດ້ມີແບບຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາໃດເນາະ ມີແຕ່ເພິ່ນວ່າຢາກຮູ້ເລື່ອງລາຄົງລາຄານະ ເພື່ອເພິ່ນຊິໄດ້ສົມທົບເຂົ້າມາ. ແຕ່ເພິ່ນກໍບໍ່ກ້າທີ່ແບບວ່າຊິຊ່ອຍຜູ້ດຽວຫັ້ນນະ ຖ້າມີສົມທົບເພິ່ນກໍຊິສົມທົບ ເພິ່ນວ່າແບບນີ້ຫັ້ນນະ ທາງຜູ້ຫຼັກຜູ້ໃຫຍ່ ທາງບ່າວລາວກໍດີ ລໍສົມທົບຫຼາຍໆຄົນຫັ້ນນະ. ຫຍັງກໍແບບຊ່ອຍໆກັນນັ້ນແຫຼະ ຫຼາຍຄົນລະດີພີ່ນ້ອງເອີຍເນາະ ຫຼາຍຄົນລະມັນດີ. ມື້ນີ້ບໍ່ໄດ້ໄປເຍືອງບໍ່? ມື້ນີ້ບໍ່ໄດ້ໄປຫາຫຍັງບໍ່? ບໍ່. ນ້ອງເພິ່ນຊິໄປຊື້ປານິນມາຍ່າງວ່າຊັ້ນ. ກໍຄືອີກເລື່ອງໜຶ່ງເດີພີ່ນ້ອງເດີ ເລື່ອງລົງເລື່ອງລາວຕາກຜ້າແຫຼະ ຄືທາງອັນຜູ້ໃຫຍ່ເນາະ ເອື້ອຍໃຫຍ່ໃຈດີເພິ່ນນັ້ນແຫຼະ ເພິ່ນກໍຢາກໃຫ້ນ້ອງໂອຍນີ້ໄປເຮັດລາວຕາກຜ້າ ກະມື້ນີ້ຄືຊິບໍ່ທ່ວງບໍ່ທັນແຫຼະພີ່ນ້ອງເອີຍ. ມື້ນີ້ບໍ່ທັນແລ້ວແຫຼະ ເພາະວ່າມັນຄ່ຳມັນມືດແລ້ວ ໜ້າຊິເປັນມື້ໃໝ່ພຸ້ນແຫຼະ ຄືມື້ອື່ນກະຊິໄດ້ໄປເຮັດວຽກຊ່ອຍບ່າວລາວນີ້ນະ ກະກັບມາກະຊິຄ່ຳພຸ້ນແຫຼະ ມື້ອື່ນນີ້ກະດີ ຄ່ຳເດ້ນ້ອງໂອຍ ມັນໄປແລ້ວຄ່ຳແລ້ວເດ້. ຄ່ຳກໍຄ່ຳນະ ເພື່ອໄປເພື່ອມາເດ້. ເອົາໃຜອັນນີ້ ເຮັດແນວໃດ? ສະບາຍດີ. ເອີ ເດີ ສະບາຍດີ. ກິນອີ່ຫຍັງງາມໆຢູ່ຫັ້ນນະ? ກິນເຝີ. ຄືບໍ່ຮ້ອງບ່າວລາວແດ່ ກິນເຝີກໍດີ. ຢ້ານບ່າວລາວຄາວຽກ. ເອີ ຢ້ານບ່າວລາວຄາວຽກ ແມ່ນບໍ່? ຢ້ານບໍ່ອີ່ມບໍ່ຈັກ. ບໍ່. ນ້ອງແຕ່ ແຊບບໍ່ເຝີນະ? ເຝີຫຍັງອັນນະ? ໝີ່ຂາວ. ບໍ່ແລະ ເຝີນ້ຳຕົກບໍ່ ຫຼືນ້ຳໃສ? ນ້ຳຕົກ. ເພິ່ນໄປຊື້ຮ້ານໃດເນາະ? ຢູ່ບ້ານນາຊາຍພຸ້ນບໍ່? ນີ້ຄືຂາໄກ່. ເຝີຂາໄກ່. ອ່ະ ພີ່ນ້ອງເອີຍເນາະ ກໍຕາມນັ້ນແຫຼະ ຝາກຜູ້ຫຼັກຜູ້ໃຫຍ່ຊ່ອຍພິຈາລະນາເດີ ສຳລັບຄລິບນີ້ ຫຼືວ່າເຄສນີ້ກໍດີ. ສ່ວນວ່າເລື່ອງລາຄາທີ່ແນ່ນອນນີ້ ຍັງບໍ່ທັນໄດ້ໄປຕໍ່ລອງ ພີ່ນ້ອງເອີຍ ອັນນີ້ກໍຍັງບໍ່ໄດ້ຕໍ່ລອງເດ້. ບາດໄປຕໍ່ລອງກໍມື້ນະພຸ້ນແຫຼະ ມື້ຊິເປີດເຜີຍບ່ອນດິນນັ້ນແຫຼະ ເພິ່ນມາແທກມາວັດນັ້ນແຫຼະ ຈັ່ງຊິໄດ້ຕໍ່ລອງວ່າເພິ່ນຊິລົດຊິຫຼຸດໃຫ້ສ່ຳໃດຫັ້ນນະ. ໂຕນີ້ກໍດີ ບໍ່ວ່າຕິ ເພິ່ນກໍຊິກິນເຂົ້າຄຳດຽວເຮີ້ຍເນາະ ເວົ້າຄຳດຽວແລ້ວກໍຊິບໍ່ວ່າດອກເຮີ້ຍເນາະ ແມ່ນບໍ່ນ້ອງໂອຍ? ເອີ ເພິ່ນ ເພິ່ນກໍຫຼຸດຢູ່ດອກ ເພາະວ່າມັນກໍຕ້ອງເວົ້າເພື່ອຕໍ່ເນາະ. ແມ່ນ ຜູ້ໃຫຍ່ບ້ານເພິ່ນກໍໃຈດີຄືຫຍັງນີ້. ໃຈດີບໍ່? ແມ່ນ. ອໍ ແຕ່ເພິ່ນເປັນຄົນສຽງດັງຫັ້ນລະ. ແມ່ນໆ ສຽງດັງຟັງຊັດເຈນ. ແມ່ນ. ນ້ອງເພິ່ນມັກເດ້ຄົນນັ້ນນະ. ມັກຄົນເວົ້າຈາສະສາງເນາະ. ແມ່ນ ເວົ້າແບບສຽງດັງໆ. ແມ່ນ. ບໍ່ແມ່ນແຕ່ວ່າຢ້ານນະ ເປັນຄົນເວົ້າສຽງດັງກໍ ມັນກໍຟັງອີກໜຶ່ງກໍຮູ້ແລ້ວເນາະ. ແມ່ນ. ຜູ້ບາງຄົນເພິ່ນກໍຢ້ານ ຢ້ານ ເລື່ອງຢ້ານກໍຢ້ານເພິ່ນຢູ່. ໂດຍ ຢ້ານເພິ່ນ ຢ້ານແນວໃດ ເຮົາບໍ່ໄດ້ໄປເຮັດຜິດຫຍັງເພິ່ນ ຊິໄປຢ້ານເພິ່ນ. ເຮົາຢ້ານດີບໍ່ພໍເພິ່ນນີ້ແລ້ວ. ໂດຍ ຮະ ອັນນີ້ກໍຊິໃຫ້ທາງນ້ອງໂອຍເພິ່ນຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນລ່ວງໜ້າເດີ ບາດນີ້ ຖ້າເກີດວ່າຜູ້ໃດທີ່ວ່າເຂົ້າມາເບິ່ງມາຊົມນີ້ນະ ເນາະ ເພື່ອວ່າຊິມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາສົງສານນ້ອງຫັ້ນແຫຼະ ຂອບບຸນຂອບຄຸນເພິ່ນລ່ວງໜ້າ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນນັ້ນແຫຼະ ທີ່ຕອນນີ້ກຳລັງເບິ່ງນ້ອງ ກຳລັງຕິດຕາມນ້ອງຢູ່ຫັ້ນນະ. ນົບມືຂຶ້ນ ຂອບຄຸນ ເວົ້າໄດ້ໄໝ? ໂອ້ ເຮັດ ຂອບຄຸນ ຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທຸກໆທ່ານ ທຸກໆທ່ານ ທີ່ຊິເມດຕາ ທີ່ຊິເມດຕາ ໃຫ້ຄວາມຝັນນ້ອງໂອຍເປັນຈິງ ໃຫ້ຄວາມຝັນນ້ອງໂອຍເປັນຈິງ ມີທີ່ທາງເປັນຂອງເຈົ້າຂອງ ມີທີ່ທາງເປັນຂອງເຈົ້າຂອງ ໃຫ້ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ ອາວອາປ້າລຸງ ອາວອາປ້າລຸງ ທີ່ເບິ່ງທີ່ຊົມ ທີ່ເບິ່ງທີ່ຊົມ ທີ່ຊິຊ່ອຍນ້ອງໂອຍເຂົ້າມາ ທີ່ຊິຊ່ອຍນ້ອງໂອຍເຂົ້າມາ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ປາສະຈາກໂລກໄພໄຂ້ເຈັບ ປາສະຈາກໂລກໄພ ຕັ້ງໃຈຢ່າຫົວ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນລ້ານ ນອນຕື່ນໃຫ້ໄດ້ເງິນລ້ານ ອອກຈາກບ້ານກໍໃຫ້ລ່ຳໃຫ້ລວຍ ໃຫ້ລົມຄຸ້ມເງິນຄຸ້ມຄຳເດີ ອອກຈາກບ້ານກໍໃຫ້ລ່ຳໃຫ້ລວຍ ໃຫ້ລົມຄຸ້ມເງິນຄຸ້ມຄຳເດີ ສາທຸ ຕາມນັ້ນແຫຼະພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບແລ້ວ ກໍຊິໄດ້ເມືອເດ້ພີ່ນ້ອງເອີຍ ບັດນີ້ມັນເດິກມັນເດີນ ຫິວເຂົ້າຫິວນ້ຳຄືກັນເດ້ເຮີ້ຍເນາະ. ສະບາຍດີນ້ອງເອີຍ ສະບາຍດີ ມື້ອື່ນກໍ ມື້ນີ້ຊິນອນໄວນະ ມື້ນີ້ນະ ເພາະວ່າມື້ນີ້ຢ້ານລືມຕື່ນ ບໍ່ແມ່ນຫຍັງດອກ ຢ້ານຕື່ນບໍ່ທັນ. ແມ່ນ ເພາະວ່າແຕ່ລະມື້ນີ້ຊິຕື່ນປະມານ 6 ໂມງເຄິ່ງ ຜູ້ໃດຮູ້ເມື່ອນະ 6 ໂມງເຄິ່ງ. ມື້ອື່ນນີ້ຊິຕື່ນແຕ່ເຊົ້າແດ່ ກໍຊິລຸກມາລ້າງໜ້າລ້າງຕາ ແລ້ວກໍຊິເອົາລົດຈັກມາຮັບນ້ອງເພິ່ນໄປເຮືອນພຸ້ນແຫຼະ.